ບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ ສ້າງຕັ້ງຂຶ້ນໃນປີ 1984 ເຊິ່ງສ້າງຕັ້ງຂຶ້ນພາຍຫຼັງປະເທດຊາດໄດ້ຮັບການປົດປ່ອຍພຽງແຕ່ 9 ປີເທົ່ານັ້ນ, ເປັນບໍລິສັດໜຶ່ງທີ່ເຮັດໜ້າທີ່ໃນການກໍ່ສ້າງຮາກຖານການເມືອງ, ໂດຍສະເພາະໃນຂົງເຂດຊົນນະບົດຂອງລາວ. ໃນໂອກາດກະກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີໃກ້ຈະມາເຖິງນີ້, ສະຫາຍພັນເອກ ສຸກນິລັນ ຄຳພິລາວົງ ເລຂາຄະນະພັກຮາກຖານ, ອຳນວຍການບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ ໄດ້ສະແດງທັດສະນະຕໍ່ວັນດັ່ງກ່າວວ່າ. ຂ້າພະເຈົ້າ ພັນເອກ ສຸກນິລັນ ຄຳພິລາວົງ ຄະນະພັກຮາກຖານ ຄະນະພັກອຳນວຍການບໍລິສັດລັດພັດທະນາຊົນນະບົດ ກະຊວງປ້ອງກັນປະເທດ. ດັ່ງທີ່ຮູ້ນຳກັນວ່າ ວັນຊາດທີ 2 ທັນວາ ຄົບຮອບ 50 ປີນີ້ໃກ້ຈະໝູນວຽນເຂົ້າມາເຖິງ, ຂ້າພະເຈົ້າກໍເຊື່ອແນ່ວ່າ ປວງຊົນລາວທົ່ວທັງຊາດຈະຮູ້ສຶກເໝືອນກັບຂ້າພະເຈົ້າ, ເຊິ່ງວັນດັ່ງກ່າວນີ້ແມ່ນເປັນວັນທີ່ສຳຄັນ, ວັນທີ່ບົ່ງບອກໃຫ້ເຖິງວ່າປະຊາຊົນລາວໄດ້ຮັບເອກະລາດ, ພື້ນແຜ່ນດິນອັນຄົບຖ້ວນ, ໄດ້ຫຼຸດພົ້ນອອກຈາກແອບການປົກຄອງຂອງຈັກກະພັດຜູ້ຮຸກຮານ. ດັ່ງນັ້ນ ວັນສະເຫຼີມສະຫຼອງວັນຊາດທີ 2 ທັນວານີ້ ແມ່ນເປັນວັນທີ່ປວງຊົນລາວທັງຊາດ ທີ່ສະແດງເຖິງຄວາມຮູ້ບຸນຄຸນຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາການຕໍ່ສູ້ກູ້ຊາດ ຈົນສາມາດປົດປ່ອຍປະເທດຊາດໄດ້, ສະແດງຄວາມຮູ້ບຸນຄຸນເຖິງການເສຍສະຫຼະເລືອດເນື້ອຂອງບັນພະບຸລຸດ, ຂອງວີລະບຸລຸດ, ວີລະຊົນ, ໂດຍສະເພາະແມ່ນກອງທັບປະຊາຊົນລາວເຮົາທີ່ໄດ້ເສຍສະຫຼະເລືອດເນື້ອ ຕໍ່ສູ້ກູ້ຊາດມາຮອດປັດຈຸບັນນີ້ໄດ້. ດັ່ງນັ້ນ ພາຍໃຕ້ການນຳພາຂອງພັກ, ພາຍໃຕ້ການນຳພາຂອງການນຳແຕ່ລະລຸ້ນ ຕະຫຼອດໄລຍະ 50 ປີນີ້ ທີ່ເຫັນໄດ້ວ່າ ການສ້າງສາພັດທະນາປະເທດຊາດຂອງພວກເຮົານີ້ໄດ້ມີຄວາມຈະເລີນຮຸ່ງເຮືອງສີວິໄລເປັນກ້າວໆ ຈົນມາຮອດປັດຈຸບັນນີ້. ເສດຖະກິດ, ສັງຄົມເນາະ, ວັດທະນະທຳ ມີຄວາມໝັ້ນຄົງ, ເສດຖະກິດມີການຂະຫຍາຍຕົວ, ການເມືອງມີສະຖຽນລະພາບ, ເຮັດໃຫ້ປະເທດຊາດມີຄວາມສະຫງົບຢູ່ໃນບ້ານເມືອງ. ໃນນາມບໍລິສັດລັດພັດທະນາຊົນນະບົດຂອງພວກເຮົາເນາະ, ເຊິ່ງພາຍໃຕ້ການຊີ້ນຳນຳພາຢ່າງຮອບດ້ານ ໂດຍກົງ ແລະ ຮອບດ້ານຂອງກະຊວງປ້ອງກັນປະເທດນີ້ເຊັ່ນດຽວກັນເນາະ, ໃນໄລຍະຜ່ານມານີ້ ພວກເຮົາກໍໄດ້ ເອີ້ນວ່າມີການປະກອບສ່ວນ ຈັດຕັ້ງປະຕິບັດຕາມພາລະບົດບາດໜ້າທີ່ ຢູ່ໃນການມີສ່ວນຮ່ວມຢູ່ໃນແຜນພັດທະນາເສດຖະກິດສັງຄົມຂອງຊາດໃນແຕ່ລະໄລຍະຜ່ານມາ, ໂດຍສະເພາະຢູ່ໃນຂົງເຂດຊົນນະບົດຫ່າງໄກສອກຫຼີກ. ອັນນີ້ຊີ້ໃຫ້ເຫັນເຖິງຜົນງານຂອງພັກ ຂອງປະຊາຊົນທັງຊາດນະ ທີ່ສາມາດເຮັດໃຫ້ ນັບຕັ້ງແຕ່ການປົດປ່ອຍຊາດມາຮອດປັດຈຸບັນນີ້ ມີການພັດທະນາຈົນມາຮອດປັດຈຸບັນນີ້. ເນື່ອງໃນໂອກາດວັນຊາດທີ 2 ທັນວາເນາະ ຄົບຮອບ 50 ປີໃກ້ຈະມາເຖິງນີ້, ຂ້າພະເຈົ້າກໍຂໍຕາງໜ້າໃຫ້ກັບພະນັກງານນັກຮົບທົ່ວບໍລິສັດເນາະ ຂໍອວຍພອນໄຊອັນປະເສີດເນາະ ເຖິງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ ຕະຫຼອດເຖິງພໍ່ແມ່ປະຊາຊົນເນາະ ສຸຂະພາບແຂງແຮງ ປະກອບສ່ວນເຂົ້າໃນການສ້າງສາປະເທດຊາດຂອງພວກເຮົານີ້ໃຫ້ມັນຈະເລີນກ້າວໜ້າ ແລ້ວກໍບໍລິສັດພັດທະນາຊົນນະບົດຂອງພວກເຮົາກໍຈະເປັນກຳລັງອັນໜຶ່ງທີ່ຈະທຸ່ມເທເນາະ ທີ່ຈະເປັນກຳລັງໃຫ້ກັບການພັດທະນາຂອງປະເທດຊາດຂອງເຮົາຕໍ່ໄປ ໂດຍສະເພາະໃນຂົງເຂດທີ່ພວກເຮົາຮັບຜິດຊອບນີ້ແຫຼະເນາະ. ຂົງເຂດຊົນນະບົດຫ່າງໄກສອກຫຼີກນີ້ ພວກເຮົາຈະພະຍາຍາມສຸມທຸກກຳລັງເນາະ ເພື່ອເຮັດໃຫ້ການພັດທະນາໃຫ້ມັນເຂົ້າໄປທົ່ວເຖິງກັບປະຊາຊົນທີ່ຍັງອີກເປັນຈຳນວນຫຼວງຫຼາຍຢູ່ທີ່ລໍຄອຍ ລໍຖ້າພວກເຮົາທີ່ຈະເຂົ້າໄປພັດທະນາ.